ນີ້ ອັນນີ້ເປັນອາວຸດທີ່ວ່າຫາກິນຂອງເຂົາເຈົ້າເນາະ. ນີ້ທຸກຢ່າງກົມກືນແບບທຳມະຊາດເລີຍ ນີ້ພີ່ນ້ອງເອີຍ. ເອົາທຳມະຊາດເປັນບ່ອນທີ່ວ່າທຳມາຫາກິນ ນີ້ ແບບດັ້ງເດີມແທ້ໆແຫຼະພີ່ນ້ອງ. ນີ້ເຮືອນຫຼັງເກົ່າ ເຂົາເຈົ້າຍ້າຍໄປແລ້ວ. ນີ້ໜ້າຈະເປັນເຮືອນຫຼັງຄົນໂສດ. ໂອ້ ຈັ່ງໃດແມ່ເຖົ້າມີ? ເຮີ້ຍ ຈັ່ງໃດ ສະບາຍດີ? ໂອ້ ສະບາຍດີ. ເຮັດຫຍັງກິນນະ? ປາດໂທ້ ຂຸດມັນຢູ່ນີ້ເລີຍ. ຂຸດຢູ່ນີ້ ກິນຢູ່ນີ້ເລີຍ. ປາດໂທ້ ເນີ ແມ່ຂຸດນີ້. ສະບາຍດີ ສະບາຍດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ຫຼືວ່າຊ່ອງ BN ຊາວລາວກັນພີ່ນ້ອງເນາະ. ຖືວ່າຄລິບນີ້ກໍເປັນຄລິບທີ່ຕໍ່ຈາກຄລິບ EP ທີ່ແລ້ວ ທີ່ບ່າວບຸນນຳໄດ້ທຳພາລະກິດ ຖືວ່ານຳຫາພີ່ນ້ອງເຜົ່າຕ້ອງເຫຼືອງເນາະ ຖືວ່າຄົນໜຶ່ງທີ່ເຖົ້າທີ່ສຸດ ທີ່ວ່າອອກໄປຢູ່ບ້ານ ແຕ່ວ່າມີກຸ່ມໜຶ່ງເນາະ ຖືວ່າໄດ້ຊັກຊວນເຂົ້າມາຕື່ມ ເປັນພີ່ນ້ອງຂອງເຂົາເຈົ້າເນາະ ແຕ່ວ່າເປັນຫ່ວງພີ່ນ້ອງເອີຍ. ກໍຖືວ່າຕອນນີ້ບ່າວບຸນນຳຢູ່ທີ່ບ້ານພີ່ນ້ອງເຜົ່າຕ້ອງເຫຼືອງ ຫຼືວ່າຄົນປ່າເນາະ ແຕ່ວ່າເຄື່ອງກໍຍັງຢູ່ ຖືວ່າເຂົາເຈົ້າເຄື່ອນຍ້າຍໃໝ່ໆ ພີ່ນ້ອງເນາະ ເຄື່ອນຍ້າຍໃໝ່ໆ ຖືວ່າບໍ່ທັນເນາະ. ຖືວ່າຄລິບ EP ທີ່ແລ້ວ ບ່າວບຸນນຳກໍໄດ້ພາທຸກຄົນໄດ້ເບິ່ງ ບໍ່ວ່າຈະເປັນສະຖານທີ່ຫຍັງຕ່າງເນາະ. ຄລິບນີ້ເຮົາຈະແບບໃຊ້ຄວາມທີ່ວ່າງຽບທີ່ສຸດພີ່ນ້ອງ ເຂົ້າໄປຫາເຂົາເຈົ້າວ່າເຂົາເຈົ້າເຮັດຫຍັງ. ຖືວ່າໄດ້ຍິນສຽງຢູ່ຫ່າງຈາກຈຸດນີ້ໄປກໍປະມານ 200 ກວ່າແມັດພີ່ນ້ອງເນາະ 200 ກວ່າແມັດກໍຖືວ່າໄດ້ຍິນສຽງແລ້ວ. ຖືວ່າບ່າວບຸນນຳຈະພາທຸກຄົນໄດ້ໄປເບິ່ງນຳກັນພີ່ນ້ອງ. ກ່ອນຈະຮັບຊົມວິຖີຊີວິດຂອງພີ່ນ້ອງເຜົ່າຕ້ອງເຫຼືອງ ຫຼືວ່າຄົນປ່ານັ້ນເອງພີ່ນ້ອງ ຫຼືວ່າມະນຸດປ່າເນາະ ທີ່ວ່າເກີດຢູ່ໃນປ່າ ອາໄສຢູ່ໃນປ່າ ທຸກຢ່າງໃຊ້ປ່າເປັນການທີ່ວ່າດຳລົງຊີວິດເນາະ. ກໍຖືວ່າແທບຈະບໍ່ມີ ເປັນເຜົ່າດຽວເຜົ່າສຸດທ້າຍຢູ່ໃນລາວທີ່ວ່າຍັງຢູ່ໃນປ່າເນາະ. ຕອນນີ້ບ່າວບຸນນຳຈະພາທຸກຄົນຮັບຊົມນຳກັນ. ກ່ອນຈະຊົມນີ້ ບ່າວບຸນນຳຂໍອະນຸຍາດເດີ ຂໍເຊີນຊວນທຸກທ່ານຕິດຕາມເນາະ. ຖ້າວ່າທ່ານໃດທີ່ເຂົ້າມາໃໝ່ ກໍຢ່າລືມຄົນລະໜຶ່ງ Subscribe ຄົນລະໜຶ່ງໄລ ຄົນລະໜຶ່ງແຊ ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ ທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປພີ່ນ້ອງ. ໄປ ຕື່ນເຕັ້ນພີ່ນ້ອງ ລຸ້ນນຳກັນວ່າເຮົາຈະໄປເຫັນເຂົາເຈົ້າເຮັດຫຍັງ ເພາະວ່າໄດ້ຍິນສຽງແລ້ວພີ່ນ້ອງເນາະ ເຫັນແນ່ນອນເນາະ. ເຮົາຕ້ອງທັນແມ່ເຖົ້າມີແນ່ນອນ ວ່າເຂົາຈະຢູ່ສະພາບແບບໃດ ເຮັດຫຍັງຢູ່ນະຕອນນີ້. ໄປ ຂໍເຊີນຊວນທຸກທ່ານຮັບຊົມພາບບັນຍາກາດນັ້ນນຳກັນເລີຍພີ່ນ້ອງເນາະ. ພີ່ນ້ອງເອີຍເນາະ ອັນນີ້ກໍເປັນພາບບັນຍາກາດ ອັນນີ້ກໍເປັນທີ່ວ່າເຂົາເຈົ້າປະດັບປະດາບ້ານເຮືອນຂອງເຂົາເຈົ້າ ແຕ່ວ່າເຂົາເຈົ້າບໍ່ຢູ່ເນາະ ເຂົາເຈົ້າເຄື່ອນຍ້າຍແລ້ວ. ພີ່ນ້ອງນີ້ ອັນນີ້ເປັນບ່ອນນອນ ອາໄສຫຍັງຕ່າງນີ້ ແບບນີ້ນີ້ແຫຼະພີ່ນ້ອງເອີຍ. ອັນນີ້ຖືວ່າໃໝ່ໆໜຶ່ງເນາະ ໄຟກໍຖືວ່າຍັງບໍ່ ຍັງເດີ ໄຟກໍຍັງບໍ່ຍັງລະ ແຕ່ວ່າເຄື່ອງເຂົາເຈົ້າຍັງບາງສ່ວນເນາະ ຍັງຢູ່ນີ້ ນີ້ ເຂົາເຈົ້າຫ້ອຍ ອັນນີ້ເປັນຜ້າ ເປັນອີ່ຫຍັງຕ່າງ ແລ້ວກໍມີ ອັນນີ້ບ່ອນນອນ. ເຮົາລອງເບິ່ງຈັກຄົນ ໜຶ່ງບ່ອນໜຶ່ງຄົນນີ້ ແຕ່ລະບ່ອນຈະມີໜຶ່ງຄົນເນາະ ໜຶ່ງຄົນນີ້ຈະມີເຕົາໄຟຫັ້ນ ສອງຄົນນີ້ຈະມີເຕົາໄຟນີ້ ສາມຄົນນີ້ຈະມີນີ້ ສີ່ຄົນນີ້ ສະແດງວ່າມີສີ່ຄົນ ຈະມີຫົວໜ້າເຜົ່າ ພໍ່ບຸນໄທ ມີນ້ອງມົກ ມີແມ່ນົກໃຫຍ່ ແລ້ວກໍມີແມ່ເຖົ້າມີແນ່ນອນພີ່ນ້ອງເອີຍເນາະ. ນີ້ເປັນແບບນີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ເປັນອາວຸດທີ່ວ່າຫາກິນຂອງເຂົາເຈົ້າເນາະ. ນີ້ທຸກຢ່າງກົມກືນແບບທຳມະຊາດເລີຍ ນີ້ພີ່ນ້ອງເອີຍ. ເອົາທຳມະຊາດເປັນບ່ອນທີ່ວ່າທຳມາຫາກິນ ນີ້ ໄປ ອັນນີ້ກໍໜ້າຈະເປັນສະໝຸນໄພຂອງເຂົາເຈົ້າ ນີ້ເນາະ ເປັນແບບນີ້ເດ້ພີ່ນ້ອງເອີຍ ແບບຫໍແບບເຮືອນຂອງເຂົາເຈົ້າ. ບບດັ້ງເດີມແທ້ໆແຫຼະພີ່ນ້ອງ. ໄປບາດນີ້ລຸຍຕໍ່ ບໍ່ໄລຍະຫ່າງພີ່ນ້ອງ ຂໍໃຫ້ພົບໃຫ້ພໍ້. ອັນນັ້ນກໍເປັນອີ່ຫຍັງຕ່າງ ອັນນີ້ກໍທາງໃໝ່ໆ. ພໍຢູ່ໃກ້ກັນຫັ້ນພີ່ນ້ອງ. ມາ ບ່າວບຸນນຳຈະບໍ່ໄດ້ຕັດພາບໄປໃສເລີຍເດີ ຈະບັນທຶກໄປຈົນຈຳເຂົາເຈົ້າເລີຍເນາະ. ອັນນີ້ແມ່ນເຮືອນຫຼັງເກົ່າທີ່ເຂົາເຈົ້າຢູ່. ນີ້ສຽງ ພີ່ນ້ອງເອີຍ ໄປທາງໃດນີ້ ທາງນີ້ ທາງນີ້ບໍ່ນີ້? ເອີ ພີ່ນ້ອງ ບໍ່ແມ່ນທາງນີ້ ຈະມາທາງນີ້ ແມ່ນບໍ່? ໂອ້ ທາງພີ້ ທາງນີ້. ໄດ້ຍິນສຽງແລ້ວ ໄດ້ຍິນສຽງແລ້ວພີ່ນ້ອງ. ເທິງພີ່ນ້ອງ. ນີ້ເຮືອນຫຼັງເກົ່າ ເຂົາເຈົ້າຍ້າຍໄປແລ້ວ. ນີ້ໜ້າຈະເປັນເຮືອນຫຼັງຄົນໂສດ. ໂອ້ ພີ່ນ້ອງ ຢູ່ນີ້ແທ້. ວ້າວ ໂອ້ ພໍ່ບຸນໄທ. ຈ້າ ສະບາຍດີ ເຫັນແລ້ວ. ໂອ້ ເຫັນແລ້ວ ວ້າວ ສະບາຍດີ. ໂອ້ ຈັ່ງໃດເປັນເຮົາມີ? ເຮີ້ຍ ຈັ່ງໃດ ສະບາຍດີ. ໂອ້ ສະບາຍດີ. ເຮັດຫຍັງກິນນະ? ປາດໂທ້ ຂຸດມັນຢູ່ນີ້ເລີຍ. ຂຸດຢູ່ນີ້ ກິນຢູ່ນີ້ເລີຍ. ປາດໂທ້ ເນີ ແມ່ຂຸດນີ້. ອ້າວ ໃຊ່ ອັນບໍ່ໄດ້ລ້ຽງໝູ? ບໍ່ໄດ້ລ້ຽງໝູ ບໍ່ມີ. ໄປໃສແລ້ວຊັ້ນນະ? ໂອ້ ຂໍກິນນຳແດ່ເດີ. ໂອ້ ຂຸດບ່ອນນີ້ເລີຍແມ່ນບໍ່? ພີ່ນ້ອງເອີຍ ນີ້ ຂຸດມັນຢູ່ນີ້ ນີ້ເລີຍ. ເທີ ຄັກໆໆໆ ເອົາ ພາກັນລຸກຫັ້ນຂຶ້ນມານີ້. ຂຶ້ນລຸ່ມຫັ້ນ ພໍນອນເປັນຈາມົດງາມ. ເອີ ຈ້ະ ຍ້າຍມາຢູ່ນີ້. ບໍ່ໄດ້ກິນເຂົ້າເທື່ອ. ກິນອັນນີ້ແຫຼະເຂົ້ານະ. ກິນແຕ່ອັນນີ້ ບໍ່ມີເຂົ້າ. ເຂົ້າມັນບໍ່ມີອາຫານກິນ. ໂອ້ ໂດຍໆ ເຂົ້າກໍສຸກນີ້ກໍມີ ເນີ ວ່າໄປບົງແຮວ. ເອົາ ໄປດົນລະ ຈະຫາໄປ. ອີຫວານນະ. ເບິ່ງ ໄປເບິ່ງແມ່ເຖົ້າມີກັນເດີ. ເປັນຈັ່ງໃດແມ່ເຖົ້າມີ? ຈັ່ງໃດລູກສາວ? ໂອ້ ອັນນີ້ໃໝ່ໆເດ້ນີ້ ພາກັນເຮັດມື້ເຊົ້ານີ້ ບໍ່ນອນນະ ມຸດຕຶງ. ປາດເທີ ໂຫນ ພີ່ນ້ອງເອີຍ. ໂອ້ ແກງຫຍັງນີ້ນະ? ປີ ໂອ້ ປາດໂທ້ ພຸ້ນນະ ເອົາໝໍ້ເອົາຫຍັງມາພີ້ເລີຍ ຄືຊິຢູ່ດົນຢູ່ນີ້ນະ. ໂອ້ ເຂົ້ານີ້ແມ່ນເຂົ້າເປມາແຕ່ພຸ້ນຕິ? ເນີ ໂອ້ ດີໃຈພີ່ນ້ອງ ມາພົບເພິ່ນຈົນໄດ້. ອັນນີ້ເຂົ້າເພິ່ນນີ້ ແມ່ເຖົ້າມີນີ້ແຫຼະ ທີ່ວ່າພວກເຮົາໄດ້ນຳເພິ່ນມາພີ່ນ້ອງເອີຍ ເປັນຫ່ວງເປັນໃຍເນາະ. ພົບຈົນໄດ້. ແນ່ ໂອ້ຍ ນີ້ ເຈົ້າຕາກເຄື່ອງເຮົາບໍ່? ບໍ່ຕາກ ຕາກ ຕາກຫັ້ນ. ເອີຍ ບໍ່ເລີຍພົກໄວ້. ຫຍັງ ຈະໄດ້ຕິດວິຖີຊີວິດເບິ່ງວ່າເວລາຝົນຕົກເພິ່ນຊິນອນກັນແບບໃດພີ່ນ້ອງ. ຈະໄດ້ຖ່າຍທອດໃຫ້ທຸກຄົນໄດ້ເບິ່ງນຳກັນ. ແມ່ນົກຖາມຫາ ແມ່ນົກມາມື້ວານນີ້. ຂ້ອຍມາກ່ອນ ໄປມາເບິ່ງບໍ່ມີ ມາກ່ອນນຳມາອີມີ ມີແກ້ມເຄື່ອງຢູ່ທ່າ ມາເລີຍ. ລຸງບໍ່ໄດ້ເອົາເຂົ້າມາເດ້? ມາແລ້ວ. ເອົາມາລະ. ມັນລຸ່ມຍັງອີມີນີ້ເຊີເປົາຫັ້ນບໍ່ໄດ້ເອົາ ມັນໜັກ. ເອົາໄວ້ຢູ່ໃສ? ແປະຫັ້ນ. ເອົາຢູ່ພຸ້ນນະ ຢູ່ພີ້ກິນແຕ່ມັນລະລະເລີຍ. ມາເວີຍ. ພີ່ນ້ອງເອີຍເນາະ. ໂອ້ຍ ຈ່ອຍແລ້ວແມ່ເຖົ້າມີເຮົາ. ມີໝົດນະລູກ. ຫອມ. ຍັງຊິທົ່ງນີ້ຍັງບໍ່ແຫ້ງ. ໄປອາບນ້ຳກ່ອນ. ອາບນ້ຳ. ມາໄດ້ ພໍ່ເອົາກາເຟໃຫ້ເດີ ພໍ່ຊື້ກາເຟມາກໍ ພີ່ນ້ອງເອີຍ ດີໃຈທີ່ໄດ້ມາພົບກັບແມ່ເຖົ້າມີເຮົາ ເພິ່ນແຕ່ງຢູ່ຄົວກິນກັນນີ້. ໂອ້ໂທ້ ອັນສາຍອາຍົງເພິ່ນນີ້ ເຂົາເຈົ້າກໍຕໍ່ມາ ນ້ຳມາແຕ່ເທິງພີ້ ຍ່າງໄປເລື້ອຍໆ ພີ່ນ້ອງເອີຍ. ໂອ້ ມື້ນີ້ໂຊກດີເນາະ ທີ່ວ່າໄດ້ມາພົບພໍ້ເຂົາເຈົ້າ ຢູ່ກັນອັນນີ້ເດີພີ່ນ້ອງ ມາພົບພໍ້ຕົວຈິງລະມື້ນີ້. ໂອ້ ສະບາຍເດ້ ນ້ຳກໍຢູ່ນີ້ເນາະ. ຖືວ່າແນວນັ້ນແຫຼະພີ່ນ້ອງ ຖືວ່າຄລິບນີ້ ພາບບັນຍາກາດນີ້ກໍຈະໄດ້ອະນຸຍາດຈົບຄລິບກັນສ່ຳນີ້ພີ່ນ້ອງເອີຍ. ມີຫຼາຍໆເລື່ອງທີ່ຈະຕ້ອງໃຫ້ເກັບໃຫ້ທຸກຄົນໄດ້ເບິ່ງ ເພາະເຮົາໄດ້ມາແລ້ວ ກໍຖືວ່າຕິດຕາມຕອນຕໍ່ໄປເດີພີ່ນ້ອງເດີ. ຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈ ທີ່ສຳຄັນຢ່າລືມປຸ່ມກະດິ່ງເນາະ ເພື່ອຈະບໍ່ໄດ້ພາດໃນການແຈ້ງເຕືອນຂອງຢູທູບເນາະ ທີ່ບ່າວບຸນນຳຈະໄດ້ອັບໂຫຼດຄລິບລົງໃຫ້ທຸກທ່ານໄດ້ເບິ່ງນຳກັນເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.